ບາຍດີທຸກຄົນ. ມີຫຼາຍຄົນຖາມເນາະວ່າ ສາວຕຸ້ຍເປັນຫຍັງຄືບໍ່ທັນມາລາວ ເປັນຫຍັງຢູ່ອາເມລິກາ ຊິຢູ່ອາເມລິກາເລີຍບໍ ວ່າຊັ້ນ. ມື້ນີ້ຊິມາເຮັດຄລິບເລົ່າເລື່ອງໃຫ້ຟັງນັ້ນແຫຼະ. ສາວຕຸ້ຍມາກັບອັນນັກຮ້ອງມາທົວ ສະບາຍດີເຟສແມ່ນບໍ່ ມາກັບນັກຮ້ອງລາວ ແລ້ວກະທົວໄດ້ສອງງານ ເຮົາກະອັນມາຫາເອື້ອຍເຮົາຢູ່ບອຍຊີ ໄອດາໂຮ ທຸກຄົນ ແລ້ວກະບໍ່ໄດ້ກັບເທື່ອ. ເພາະວ່າຫຍັງ? ເພາະວ່າແຕ່ນີ້ຕໍ່ໄປເນາະ ວີຊາທ່ອງທ່ຽວຈາກລາວຫັ້ນນະ ຄົນທີ່ຖືພາສປອດຈາກລາວທີ່ຈະມາທ່ຽວຫັ້ນນະ ເພິ່ນບໍ່ໃຫ້ເຂົ້າມາແລ້ວ ເຮົາກໍເລີຍບໍ່ທັນໄດ້ຢາກກັບເທື່ອ ເພາະວ່າປີໜ້າປີໃນກໍຊິບໍ່ໄດ້ມາແລ້ວ ກໍເລີຍຄິດວ່າ ໂອເຄ ຢູ່ອັນຢາມເອື້ອຍຢາມພໍ່ກ່ອນ ເພາະວ່າພໍ່ເຮົາຫາກໍຍ້າຍມາຢູ່ກັບເອື້ອຍເດ້ ກໍເລີຍວ່າ ໂອເຄ ບໍ່ທັນໄດ້ຢາກກັບ ຫຼິ້ນກ່ອນ ແລ້ວກໍເລີຍໃຫ້ນັກຮ້ອງເຂົາເຈົ້າກໍເລີຍກັບໄປກ່ອນເຮົາເນາະ ເຮົາກໍຍັງຢູ່ນີ້. ແຕ່ຖາມວ່າຊິຢູ່ເລີຍບໍ່? ບໍ່ໄດ້ຢູ່ເລີຍເດີທຸກຄົນ ມາທ່ຽວຄືເກົ່າຫັ້ນແຫຼະ ມາຢາມເອື້ອຍ ມາຢາມຫຼານ ມາຢາມພໍ່ເດ້ລະ. ໂຣສແລນ ໂຣສແລນ ຮາຍ ໂຣສແລນ ຫຼານເນາະ. ພໍດີມື້ນີ້ວັນເກີດພໍ່ ຄົບຮອບ 60 ປີ ກໍເລີຍເຮັດວັນເກີດໃຫ້ພໍ່ ສະຫຼອງວັນເກີດໃຫ້ພໍ່ເນາະ. ແລະ ມື້ໃດຊິກັບຫັ້ນນະ ມື້ໃດຊິກັບລາວ ຄິດວ່າປະມານອີກ 2 ເດືອນກໍກັບລະ ເພາະວ່າຢູ່ຫຼິ້ນນຳຫຼານ ຫຼິ້ນກັບພໍ່ກ່ອນໜ້ອຍໜຶ່ງ ແລ້ວກໍຊິໄປທົວ ທົວອ້ອມອາເມລິການີ້ແຫຼະ. ເອື້ອຍກໍເຮັດວຽກ ອ້າຍເຂີຍກໍເຮັດວຽກແມ່ນບໍ່ ກໍໄດ້ຖ້າເຂົາເຈົ້າ ເວລາເຂົາເຈົ້າອັນກັບມາຈາກວຽກ ເວລາເຂົາເຈົ້າລາພັກຈາກວຽກ ຈຶ່ງຄ່ອຍພາເຮົາໄປທ່ຽວ. ສ່ວນຫຼາຍຫັ້ນແມ່ນເຮົາມັກໄປແຄມ ມັກໄປທຳມະຊາດ ເຂົາເຈົ້າກໍຊິພາເຮົາໄປພວກທະເລສາບ ພວກເລກອີ່ຫຍັງຫັ້ນນະ. ມັນກໍມ່ວນດີ ໄປແຄມປິງ ຄືອີກ 2 ອາທິດບໍ່ ພວກເຮົາກໍຊິໄປແຄມປິງລະ ຄິດວ່າຊິໄປຫຼາຍບ່ອນຢູ່. ໄປທ່ຽວກ່ອນຈະກັບລາວ ກັບແນ່ນອນລາວເນາະ ບໍ່ໄດ້ຢູ່ເລີຍ ເພາະວ່າພວກ ຮູ້ບໍ່ວ່າເປັນຫຍັງເຂົາເຈົ້າຫ້າມຄົນລາວເຂົ້າປະເທດຫັ້ນນະ? ກໍຍ້ອນຄົນລາວທີ່ມາແລ້ວບໍ່ກັບບ້ານ ແລ້ວກໍໄປປ່ຽນເອກະສານ ຫຼືວ່າອີ່ຫຍັງກໍຕາມແຕ່ ພວກນັ້ນຫັ້ນເນາະ ທີ່ມາໃນວີຊາທ່ອງທ່ຽວ ແລ້ວກໍວີຊານັກຮຽນ ວີຊາຕ່າງໆຫັ້ນນະ ທີ່ບໍ່ແມ່ນວີຊາຍ້າຍຖິ່ນ ທີ່ບໍ່ແມ່ນວີຊາ immigrant visa ນະ ພວກທີ່ຢູ່ເລີຍຫັ້ນແຫຼະ ທີ່ເປັນສາເຫດທີ່ເຮັດໃຫ້ເຂົາເຈົ້າແບນຄົນລາວບໍ່ໃຫ້ມາອາເມລິກາແລ້ວຫັ້ນນະ. ອັນນີ້ນະແມ່ນເຫດຜົນທີ່ເຂົາເຈົ້າເຮັດໃຫ້ເຮົາຫັ້ນມາອາເມລິກາຍາກ. ດັ່ງນັ້ນ ສາວຕຸ້ຍບໍ່ເຮັດເດັດຂາດເນາະ ເຮົາຕ້ອງກັບບ້ານ ເພາະວ່າເຮົາເຮັດທຸກຢ່າງຖືກຕາມກົດໝາຍ ມາທ່ຽວກໍຄືມາທ່ຽວ ແລ້ວກໍກັບບ້ານເນາະ ບໍ່ໄດ້ຢູ່ເລີຍນະທຸກຄົນ ເພາະມັນຜິດກົດໝາຍ. ເຖິງວ່າເຈົ້າຊິໄປປ່ຽນເອກະສານໃຫ້ຖືກກໍຊ່າງ ມັນຜິດກົດ ເຖິງວ່າມັນຊິຖືກກົດໝາຍ ເຖິງວ່າເຈົ້ານະໄປປ່ຽນເອກະສານແລ້ວຢູ່ຕໍ່ຖືກກົດໝາຍກໍຢ່າເນາະ ແຕ່ວ່າເຈົ້າກໍເປັນໜຶ່ງໃນຄົນທີ່ ເຂົາເອີ້ນຫຍັງ ສະໝັກມາເພື່ອມາຢ້ຽມຢາມຊື່ໆ ແຕ່ເຈົ້າປ່ຽນເພື່ອຢູ່ເລີຍ ເຮັດໃຫ້ກົງສູນ ຫຼືວ່າເຮັດໃຫ້ຜູ້ສຳພາດນະ ບໍ່ເຊື່ອໃຈຄົນລາວອີກຕໍ່ໄປ. ເຖິງວ່າເຈົ້າເວົ້າວ່າເຈົ້າຊິມາທ່ຽວ ແຕ່ບາງທີເຈົ້າກໍອາດຊິໄປແລ້ວໄປປ່ຽນເອກະສານແລ້ວບໍ່ກັບເລີຍແບບຊີ້ນະ ມັນມີຫຼາຍ ແລ້ວມັນເປັນສາເຫດທີ່ເຮັດໃຫ້ເຂົາເຈົ້າແບນຄົນລາວໃນປັດຈຸບັນນີ້ແຫຼະ. ສຳລັບເຮົານີ້ບໍ່ເຮັດແນ່ນອນນະທຸກຄົນ ຈະກັບບ້ານແນ່ນອນ. ຊິຢູ່ອາເມລິກາເລີຍຫວາ? ຫຼາຍຄົນຖາມ ສາວຕຸ້ຍບໍ່ກັບລາວຫວາ? ເປັນຫຍັງຄືບໍ່ກັບລາວ? ຊິຢູ່ເລີຍຫວາ? ກັບແນ່ນອນເນາະທຸກຄົນເນາະ. ແຕ່ຂໍທ່ຽວກ່ອນ ຂໍທ່ຽວກ່ອນເດີ. ອັນນີ້ອາກາດດີຂະໜາດ 7 ໂມງເຄິ່ງແລ້ວທຸກຄົນ ຍັງອັນນັ້ນຢູ່ ຍັງແດດບໍ່ຕົກ ຕາເວັນຍັງຢູ່ສູງຢູ່. ອັນນີ້ນີ້ແມ່ນບ້ານເອື້ອຍ ທາງຫຼັງບ້ານ ນີ້ສວນພໍ່ເຮົາປູກ. ໄປເບິ່ງຄລິບອັນວັນເກີດພໍ່ເດີ ໄປເບິ່ງຄລິບອັນວັນເກີດພໍ່ ໂຊສວນເພິ່ນໃຫ້ເບິ່ງ ມີຕົ້ນນັ້ນຕົ້ນນີ້. ວ້າ ໂອເຄ.